ໂອ້ ມີຖຽງນານ້ອຍນຳອັນນີ້ເນາະ. ຄັກແລ້ວນີ້ພີ່ນ້ອງເອີຍ ຈຸໄຟໜຶ້ງເຂົ້າໜຶ້ງນ້ຳນີ້ ເຮັດຢູ່ເຮັດກິນນີ້ເນາະ. ໂດຍໆ ໃຊ້ຫາເປີດໜ້າເປີດຕາແດ່ ຫາຍໃຈບໍ່ໄດ້ແທ້ນີ້ ຈັກໜ່ອຍລົ້ມຄາສວນມັນນະ. ຫົກ ເຈັດ ເຈັດ ສຸດທ້າຍ ກັດແຂ້ວ ໄປ ໂອເຄ ບາດນີ້. ປາດເນາະ ຄັນເອົາລົດລົງມານີ້ກໍ ຂາລົງໄປນີ້ກໍໜ້າຈະໄດ້ຢູ່ພີ່ນ້ອງ ແຕ່ວ່າຂາກັບນີ້ກໍ ໂອ້ຍ ຢ້ານບໍ່ລອດແລ້ວພີ່ນ້ອງເນາະ ເປັນຫຼຸມເປັນບໍ່ເນາະ. ເອົາ ກະທາງເສັ້ນນີ້ເນາະພີ່ນ້ອງເນາະ ເຮົາກໍໜ້າຈະຄຸ້ນເຄີຍກັນດີ ເປັນທາງເສັ້ນທີ່ໄປໄຮ່ໄປສວນຂອງທາງອາເຈືອງ ທາງໜອງຮັງເນາະພີ່ນ້ອງເນາະ. ແຕ່ວ່າເຮົາມາລອບນີ້ກະບໍ່ໄດ້ໄປທາງສວນໄຮ່ຂອງທາງອາເຈືອງຫຼອກພີ່ນ້ອງເນາະ. ຊິເຂົ້າມາພີ້ລະພີ່ນ້ອງເອີຍເນາະ ບຸກມາສວນມັນຂອງທາງແມ່ນ້ອງເອິງ ຢູ່ທາງໃດເດ້ບາດນີ້ເນາະ ໃຫ້ທາງລູກຊາຍລາວພາມາພີ່ນ້ອງເອີຍ. ຖືວ່າເປັນອີກສວນມັນສວນໜຶ່ງທີ່ລາວເຮັດຄົນດຽວ ແລ້ວກະເຮົາກໍຍັງບໍ່ທັນໄດ້ເຫັນຈັກເທື່ອ ເຫັນຕັ້ງແຕ່ສວນໄຮ່ເຂົ້າທີ່ວ່າລາວປູກຢູ່ອີກໂຊນອີກຝັ່ງໜຶ່ງຫັ້ນແຫຼະພີ່ນ້ອງເນາະ. ມື້ນີ້ກໍເລີຍບຸກມາ ແລ້ວກໍມາອັບເດດມາເບິ່ງນຳກັນເນາະ ຕິດຕາມເບິ່ງຊີວິດທາງແມ່ນ້ອງເອິງນຳກັນເນາະພີ່ນ້ອງເນາະ. ກໍຖືວ່າຊ່ວງນີ້ກໍ ໂອ້ ລາວກໍດີຂຶ້ນຫຼາຍຢູ່ດອກເນາະພີ່ນ້ອງເນາະ ກ່ຽວກັບໜ້າຕາ ຫຼືວ່າທາງໃນຄອບຄົວ ເພາະວ່ານີ້ແຫຼະພີ່ນ້ອງເນາະ ການກິນການຢູ່ນຳກະແມ່ນເນາະ. ເອົາ ດຽວຈັ່ງບຸກໄປເບິ່ງນຳກັນເນາະພີ່ນ້ອງເນາະ. ເອົາ ກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ປ່ຽນບັນຍາກາດເນາະ ແຕ່ວ່າແບບທຳມະຊາດເນາະ ພາພີ່ພານ້ອງມາຮັບຊົມຕິດຕາມຊີວິດຂອງທາງແມ່ນ້ອງເອິງ ຫຼືວ່າແມ່ລ້ຽງດ່ຽວກໍວ່າໄດ້ເນາະພີ່ນ້ອງເນາະ. ມື້ວານນີ້ມອບເຂົ້າສານອາຫານແຫ້ງແນວຢູ່ແນວກິນ ພ້ອມດ້ວຍທາງເງິນຈຳນວນໜຶ່ງເນາະ ຫຼືວ່າ 200,000 ກີບ ມອບໃຫ້ທາງລາວເອົາໄວ້ຢູ່ໄວ້ກິນໃນຄອບຄົວມື້ວານນີ້ພີ່ນ້ອງເນາະ. ກະຊິດີອົກດີໃຈ ພໍມີກຳລັງໃຈຢູ່ດອກເນາະພີ່ນ້ອງເນາະ. ແຕ່ວ່າເຄສນີ້ກະໜັກ ກະສ່ວນຫຼາຍລາວນະມີແຕ່ຢາກກ່ຽວກັບອີ່ຫຍັງພີ່ນ້ອງເອີຍ ກຸ້ມໃຈ ໜັກໃຈເນາະ. ອັນນີ້ເຮົາກະບໍ່ເວົ້າອອກໃຜ ອັນນີ້ພີ່ນ້ອງເອີຍ ຄົນເຮົາຖ້າບໍ່ເຈີຈິງໆນີ້ກະຢ່າໄປເວົ້າຄົນອື່ນເນາະພີ່ນ້ອງເນາະ. ຖ້າເຈີກັບຕົວເອງແລ້ວນີ້ ເຈົ້າກະຈະຮູ້ສຶກວ່າເປັນແບບດຽວກັນກັບລາວເນາະ. ເພາະສະນັ້ນກະບໍ່ໃຫ້ຕິ ບໍ່ໃຫ້ແນວມັນຜິດພາດມາເນາະພີ່ນ້ອງເນາະ ບໍ່ໃຫ້ອັນອະຄະຕິກັນ ມີແຕ່ວ່າເປັນກຳລັງໃຈໃຫ້ລາວເນາະພີ່ນ້ອງເນາະ. ຄົນເຮົາກະທຸກໆຄົນກໍບໍ່ຢາກໃຫ້ມັນເກີດດອກພີ່ນ້ອງ ແຕ່ວ່າມັນເກີດໄປແລ້ວກະເຮັດຈັ່ງໃດພີ່ນ້ອງເອີຍເນາະ. ຄົນເຮົາມະນຸດຄືກັນກໍຕ້ອງເບິ່ງ ກໍຕ້ອງແຍງ ຕ້ອງໃຫ້ກຳລັງໃຈກັນເນາະພີ່ນ້ອງເນາະ. ຊຶ່ງຜູ້ກັບຜູ້ຊ່ອຍ ທັງຜູ້ເບິ່ງຜູ້ຊົມເນາະ ເພິ່ນກະຄວາມຄິດເພິ່ນກະແບບດຽວກັນເບິດ ທີ່ເປັນກັບລາວຫັ້ນແຫຼະພີ່ນ້ອງເອີຍເນາະ. ເພາະສະນັ້ນກະ ເອົາ ມື້ນີ້ເຮົາມາຕິດຕາມເບິ່ງຊີວິດນຳລາວອີກໃນການເຮັດໄຮ່ປູກມັນເນາະ ເປັນແມ່ລ້ຽງດ່ຽວພີ່ນ້ອງເອີຍ ສຸດໆເລີຍ ລ້ຽງລູກ ມີໄຮ່ເຂົ້າ ແລ້ວກໍມີສວນມັນອີກເນາະພີ່ນ້ອງເນາະ. ເອົາ ດຽວເຄສຂອງທາງນ້ອງຄຳດີກະຊ່ວງທ່ຽງໆເນາະພີ່ນ້ອງເນາະ ດຽວຕິດຕາມເບິ່ງນຳກັນເລື່ອງທີ່ດິນທີ່ທາງ ມື້ນີ້ແຫຼະພີ່ນ້ອງເນາະ ປະມານຊ່ວງທ່ຽງ ຫຼືວ່າຊ່ວງບ່າຍໆນີ້ແຫຼະ ເພາະວ່າຊ່ວງເຊົ້າໆນີ້ທາງໄອ້ປັ່ນໄປລວມ ເພາະວ່າເຂົາເຈົ້າກະວັນອາທິດແດ່ເນາະ ຖືຄຣິສຕຽນພີ່ນ້ອງເອີຍເນາະ ຫຼືວ່າພະເຢຊູຫັ້ນແຫຼະພີ່ນ້ອງເນາະ. ໄປ ບາດນີ້ພີ່ນ້ອງເອີຍ ໄປເບິ່ງໄດ້ຊົມນຳກັນເລີຍ ຍ່າງເລາະເບິ່ງຊົມວິວທຳມະຊາດນຳກັນ. ໄປທາງໃດ ລົດຈອດໄວ້ພຸ້ນພີ່ນ້ອງ ເທິງພຸ້ນ ປູ້ນ ໝ່ອງກົກໄມ້ອັນໂຕໃຫຍ່ໆສຸດພຸ້ນ ບໍ່ກ້າເອົາລົງມາເນາະ ເພາະວ່າມັນທາງນີ້ແຫຼະພີ່ນ້ອງເອີຍ ມັນຄານີ້ມັນຊິຫຍຸ້ງຍາກອີກ. ປ້າ ອັນນີ້ສວນມັນໃຜຊະນີ້ເນາະ. ໄປແລ້ວບໍ່ຢູ່ຊ້ຳບໍ່ຈັກອັນນີ້ເນາະ. ໃຫ້ລູກຊາຍລາວພາມາ ເພິ່ນກໍບໍ່ຮູ້ເລີຍພີ່ນ້ອງເອີຍ. ປາດໂທ້ເນາະ ໄກເຕີບອັນນີ້. ນີ້ຊິເປັນທາງລົດໄດ໋ນີ້ພີ່ນ້ອງ. ບຸກປ່າບຸກໂຄນພີ່ນ້ອງເອີຍເນາະ. ມີແຕ່ຍຸງເດ້ນີ້ພີ່ນ້ອງເອີຍ ມີແຕ່ຍຸງ ມີແຕ່ອັນນີ້. ໂອ້ ນີ້ເດ້ໜອງເນາະ. ໂອ້ ໃສ່ອັນນີ້ພີ່ນ້ອງເອີຍ ຫາຢູ່ຫາກິນເນາະ ໃສ່ເບັດກົບເບັດປາ. ມັນຊິຫຼາຍແທ້ນີ້ ກົບຂຽດນີ້ ໜອງເຕັມເລີຍ. ນີ້ໜອງ. ເອົາ ເອີ້ນລູກຊາຍລາວມາກ່ອນ. ເອົາ ສະບາຍດີລະ. ໃຜຊະທາງຫຼັງນະ? ໃສຮອດແລ້ວ ສວນເຈົ້າຢູ່ໃສນະ? ຢູ່ນີ້. ຮະ? ນີ້ ຕາໜ້ານີ້ບໍ່? ໂດຍ. ແມ່ນບໍ່ເລີຍບໍ່ນີ້ນະ? ໂດຍ. ໂອ້ ງາມຢູ່ເດ້ນີ້ພີ່ນ້ອງເນາະ. ໄປໃສ ແມ່ເຈົ້າຢູ່ທາງໃດບາດນີ້? ໄປ ຂຶ້ນໄປເບິ່ງກ່ອນ. ໂອ້ ມີຖຽງນານ້ອຍນຳອັນນີ້ເນາະ. ຄັກແລ້ວນີ້ພີ່ນ້ອງເອີຍ. ຈຸໄຟໜຶ້ງເຂົ້າໜຶ້ງນ້ຳນີ້ ເຮັດຢູ່ເຮັດກິນນີ້ເນາະ. ບຸກປ່າແຕ່ເຊົ້າມື້ນີ້ພີ່ນ້ອງເອີຍ. ຫີນພູ. ໂອ້ຍ ມັນລາວເນາະ ເໝັນເບິດເລີຍນະນີ້ພີ່ນ້ອງ. ເນາະ. ຕ້ອງມາເບິ່ງນຳກັນເນາະພີ່ນ້ອງ ທີ່ດິນ ຫຼືວ່າສວນມັນນີ້ເປັນຂອງໃຜຊະນີ້ເນາະ ດິນລາວບໍ່ ຫຼືວ່າດິນຂອງຄົນອື່ນ. ຍ່າງມາໄກຢູ່ປະມານເກືອບ 2 ກິໂລປາຍ. ພຸ້ນ ໂອ້ຍ ງາມຢູ່ມັນ. ແຕ່ວ່າເຮົາຫອບກິນແລ້ວບາດນີ້. ຮຶບ ໃສລະ? ປາດໂທ້ ໃສ ໃສສວນເຈົ້າ? ອັນນີ້ບໍ່? ໃສແມ່ເຈົ້າຢູ່ໃສຊະ? ຫ້ວຍ ຢູ່ໃສລະ? ໂອ້ ນີ້ເດ້ຮອຍຕີນລາວ ຮອຍເກີບລາວ ຍ່າງມານີ້. ໂອ້ ເມື່ອຍແລ້ວພີ່ນ້ອງ. ໄປ ດຽວຖາມເບິ່ງລາວກ່ອນພີ່ນ້ອງ ຫາກ່ອນຢູ່ໃສ. ໃສ ຮອດແລ້ວບໍ່? ໂອ້ ເຮົາຍ່າງໂຄ້ງມາພີ້ອັນນີ້ເນາະ. ແທ້ຈິງນີ້ ນີ້ລົດນີ້ພີ່ນ້ອງ ມາຈອດຢູ່ຫັ້ນ ເຮົາຕັດມານີ້ ເມືອນີ້ກໍໄດ້ລະວ່າບໍ່? ຍ່າງໂຄ້ງມື້ນີ້ ໄປບໍ່ໄດ້. ຮະ? ໄປບໍ່ໄດ້. ຕ້ອງກັບທາງເກົ່າບໍ່? ໂດຍ. ປໍ ໄປທາງນີ້ກໍດິນລາວ. ແຕ່ວ່າບໍ່ມີທາງຂ້າມຊັ້ນບໍ່? ໂດຍ. ໂອ້ ຄັນໂຄ້ງໄປພຸ້ນກໍບໍ່ໄດ້ບໍ່ແມ່ນ້ອງເອີຍ? ຂຶ້ນພຸ້ນໄດ໋. ໂດຍ. ຂຶ້ນເທິງພຸ້ນ ໂຄ້ງໄປພຸ້ນ. ໂຄ້ງຕັດອອກໄປພຸ້ນໄດ໋. ໄກໂພດຕິ. ໂດຍ ໂດຍ ໃສຫາເປີດໜ້າເປີດຕາແດ່ ຫາຍໃຈບໍ່ໄດ້ແທ້ນີ້ ຈັກໜ່ອຍລົ້ມຄາສວນມັນນະ. ສະບາຍດີ. ເອົາ ມື້ນີ້ບຸກມາ ໂອ້ ພີ່ນ້ອງເອີຍ ຄັນຊິເວົ້າກະໄກເຕີບເນາະ. ມັນໂຄ້ງ. ໂດຍ. ໃຊ່ນີ້ເນາະ. ອັນນີ້ເລີ່ມຖາງແຕ່ຈັກໂມງນີ້ນະ? ແຕ່ 7 ໂມງ. ແຕ່ 7 ໂມງເຊົ້າ. ໂດຍ. ເມື່ອຍເດ້ ເມື່ອຍ ໄປຫາໜໍ່ໄມ້ ໄປຂາຍໜໍ່ໄມ້ມື້ວານນີ້ ຕື່ນສາຍເດ້. ນີ້ກໍໝົດຕາຍແລ້ວເຮົາປູກ. ກວ້າງເຕີບບໍ່ມັນເຈົ້າ? ໂດຍ ຢູ່ລຸ່ມຄືກັບມັນເຮົາໝົດ. ທາງອັນຂຶ້ນມາໝ່ອງກະຕູບມັນກໍແມ່ນບໍ່? ໂດຍ. ໂອ້ ກວ້າງເຕີບເດ້ນີ້ເນາະ. ໂດຍ. ເຮັດຈັກຄົນອັນນີ້ນະ? ສອງຄົນ. ສອງຄົນກັບໃຜ? ກັບຫຼານ. ມັນອັນນີ້ເຮັດກັບຫຼານບໍ່? ໂດຍ. ຫຼານ ນຶກວ່າມັນອັນເຮັດຄົນດຽວ ບໍ່ແມ່ນເນາະ. ໂດຍ. ດິນໃຜຊະນີ້ນະ? ດິນອ້າຍເຮົານີ້ນະ ເຮັດປີນີ້ ປີໜ້າອ້າຍເຮົາເອົາ. ອ້າຍຜູ້ທີ່ເພິ່ນໃຫ້ເຈົ້າອອກຫັ້ນບໍ່? ໂດຍ. ໃຄຢູ່ລາວຍັງໃຫ້ປູກມັນຢູ່ຊະເນາະ. ໂດຍ. ດິນເຈົ້າບໍ່ໄດ້ມີບໍ່? ບໍ່ມີ. ປາໂທ້ ພີ່ນ້ອງເນາະ. ອັນເມືອຈັກໂມງບັດນີ້ນະ? ຈັກໂມງນີ້? ປະມານ 9 ໂມງປາຍ. ໂດຍ ເມືອ 11 ໂມງ 12 ໂມງນີ້ລະ ທ່ຽງເນາະ. ໂດຍ. ໂດຍໆ ເອົາ ລອງບຸກເບິ່ງແຈນີ້ຢູ່ຫະ. ໂດຍ. ເປັນນີ້ໃດ ມັນກໍບໍ່ຄ່ອຍງາມເນາະ. ໂດຍ ໝົດຕາຍ ຢູ່ລຸ່ມນີ້ງາມເດ້. ແຕ່ວ່າແຖວລຸ່ມພຸ້ນງາມຢູ່ເນາະ. ໂດຍ. ໂອ້ ເນາະ ນີ້ຕ້ອງເສຍ ຕ້ອງບຳບັດ ຕ້ອງດູແລເນາະ. ໂດຍ. ເມື່ອຍຢູ່ບໍ່? ເມື່ອຍ. ຮະ? ເມື່ອຍ. ເມື່ອຍ. ໂດຍ. ເມື່ອຍກໍອົດ. ເຈົ້າຖືເຂົ້າມານຳຢູ່ບໍ່? ບໍ່. ໂອ້ ມີແຕ່ແລ້ວວຽກແລ້ວມາກິນຢູ່ເຮືອນ. ໂດຍ. ເຮັດຄົນດຽວເນາະ. ໂດຍ. ຫຼານນີ້ກໍຫຼານໃຫ້ເຮົາເຮັດຜູ້ດຽວ ເຮົາເວົ້າ ເຮົາໃຫ້ເຈົ້າເຮັດ ຫຼານເອີຍ ເຮັດນຳກັນແບບນີ້. ຫຼານໄປຢູ່ເຮືອນພໍ່ແລ້ວເດ້. ເຮົາເວົ້າເຮັດນຳກັນ ຢູ່ໃສກໍຢູ່ ແບ່ງກັນ ປັນກັນ. ກະສະຫຼຸບນີ້ເຮັດນຳກັນສອງຄົນ ສວນໄຮ່ອັນ ໂດຍ ມັນຕົ້ນເຈົ້າເນາະ. ໂດຍ. ໂອ້ ມີສອງສວນນີ້ບໍ່? ສວນເຂົ້ານັ້ນກັບສວນໂຕນີ້ບໍ່ເຈົ້າເຮັດນະ? ບໍ່ ບໍ່ມີ. ເອົ້າ ສວນອັນປູກເຂົ້າຫັ້ນເດ້ ເຈົ້າເຮັດນັ້ນກໍແມ່ນລະວ່າ? ໂດຍ. ອັນນັ້ນເຈົ້າເຮັດຄົນດຽວບໍ່? ໂດຍ ເຂົ້າຄົນດຽວເຮົານີ້ ເຂົ້າເດ້. ມັນນີ້ ມັນນຳກັນ. ແຕ່ມັນນີ້ນຳກັນ. ໂດຍ. ເຂົ້ານັ້ນເຈົ້າເຮັດຄົນດຽວ. ໂດຍ. ໂອ້ ປ້າ ຮົກແທ້ນີ້ເນາະ. ອີກປະມານຈັກມື້ຊິແລ້ວນີ້? ຈັກມື້ແຕ່ຮອດເອີຍ ຫ້າມື້ ຫົກມື້ນີ້ນະ. ໂອ້ ຫາກໍເລີ່ມມາຖາງບໍ່ນີ້ນະ? ໂດຍ. ບ່ອນນີ້ກໍມື້ອື່ນກໍແລ້ວ ບາງທີກໍແລ້ວ. ໄປເດືອນນີ້ອີກ. ແຖວລຸ່ມລົງໄປພຸ້ນກໍແມ່ນເນາະ. ໂດຍ ຮອດລຸ່ມກໍບໍ່ມີ ບໍ່ມີມັນເດ້ ມັນໝົດຕາຍແລ້ວ. ໂອ້ຍ ບໍ່ໄດ້ຊື້ຫຍັງມາໃຫ້ເລີຍ. ໂດຍ ບໍ່ເປັນຫຍັງອ້າຍເອີຍ. ເຈົ້າໄປພົ້ນໜ້າພົ້ນຕາ ເລີຍພີ່ນ້ອງ. ສ່ຳເງິນນີ້ລະ. ມີດກະເນາະ ໂພດດີດອກ ຄືເຂົ້າແທ້ມີດນີ້ ເຈົ້າໄປເຮັດນີ້ໄດ້ນະ ເຈົ້າເອົາຫຍັງຝົນ? ຫຍັງ? ມີດນະຄືເຂົ້າແທ້. ບໍ່ໄດ້ ບໍ່ໄດ້ຄົນຍ່າງເດ້. ເອົາ ດຽວ ໄປແລ້ວເຮັດ ນ້ອງນ້ອຍຖ້າແປັບໜຶ່ງລູກເດີ ຈັກໜ້ອຍຍ່າງເມືອພ້ອມກັນເດີ. ໂດຍ ລາວກໍຍ່າງມາພີ່ນ້ອງ ແລ້ວຈັ່ງຂຶ້ນລົດເອົາເມືອນຳກັນ. ກິນນ້ຳແດ່ເດີ. ໂດຍ. ໃສຕຸກນ້ຳໃນເຈົ້າຢູ່ໃສນະ? ນ້ຳຢູ່ນ້ຳກິນ ຢູ່ພຸ້ນ ຢູ່ລຸ່ມພຸ້ນບໍ່? ໂດຍ. ລາວເຮັດຄົນດຽວພີ່ນ້ອງເອີຍເນາະ ຢູ່ປ່າ ບໍ່ຢ້ານບໍ່ນີ້? ຮະ? ບໍ່ຢ້ານບໍ່? ຢ້ານກໍອົດເອີຍ. ອັນຢູ່ຄົນດຽວບໍ່ຢ້ານໂຈນບໍ່? ຢ້ານເດີ. ຮະ? ຢ້ານເອີຍ ຈັກຢາກໄປກັບໃຜເດ້. ເຮັດຜູ້ດຽວກໍໄປຜູ້ດຽວນີ້ ຈຳເປັນເລີຍເນາະ. ໂດຍ ຈຳເປັນໄປນະ. ເອົາເຮັດ ນ້ອງອອນສອງພີ່ນ້ອງເອີຍ ສ່ຽວລາວ ຄັນຊິເວົ້າກະດຽວກັນ ຕັ້ງແຕ່ຂຶ້ນມາຍັງບໍ່ທັນໄດ້ແວະຢູ່ອັນນັ້ນ ດຽວຟັງເບິ່ງມື້ນີ້ກ່ອນພີ່ນ້ອງເອີຍ ທາງນ້ອງອອນ. ເອົາ ເຮັດເຂົ້າໄປ ບໍ່ໄດ້ຮ້ອນນະວ່າມີດ? ຮ້ອນເອີຍ. ໂອ້ຍ ມີແຮງບໍ່ໄດ້ເລີຍຊະ. ບໍ່ມີເລີຍ. ມາແຕ່ເຮືອນລະເຮັດເລີຍ. ໃສອັນໝ່ອງຊົນຮົ່ມຊົນເຊົານີ້ຢູ່ໃສນີ້ແມ່ນ້ອງເອິງ? ນີ້ ຮົ່ມນະຢູ່ໃສ? ບໍ່ມີບໍ່? ບໍ່ມີນະ. ອັນນັ້ນເດ້ຊະ ເຫັນມີໝ່ອງນັ່ງຢູ່ບໍ່ ຮົ່ມຕົວນັ້ນນະ? ມີ ເຮົາເຮັດແບບນີ້ລະ ບໍ່ໄດ້ນັ່ງ. ແຕ່ວ່າໄປນັ່ງຫັ້ນໄດ້ຢູ່ເນາະ. ໂດຍ. ເອົາ ດຽວເຈົ້າທາງນີ້ຈັກໜ້ອຍກ່ອນຊະເນາະ. ໂດຍ. ດຽວໄປນັ່ງພູດຄຸຍກັບລາວກ່ອນຈັກໜ້ອຍພີ່ນ້ອງເອີຍ. ເຮັດແລ້ວນະກ່ອນ. ເພິ່ນຈັ່ງວ່າບຸກເມືອຫາເຮືອນຢູ່ກະຕູບນ້ອຍແລ້ວ ບໍ່ເຫັນ ອັນນ່າ ໃຫ້ທາງລູກລາວພາມາພີ່ນ້ອງເອີຍ. ວ່າຊິໂທຫາ ບັດໂທລະສັບກໍບໍ່ມີ. ໂດຍ. ຊິຕິດຕໍ່ແນວໃດລົດ ໄດ້ແຕ່ໃຊ້ຊື່ທາງນ້ອງໆເພິ່ນນີ້ລະພາມາມື້ນີ້. ລາວບໍ່ໄດ້ມີໂທລະສັບໃຊ້ແລ້ວພີ່ນ້ອງ. ການໂທການຫຍັງກໍຍາກໆແດ່ຈັກໜ້ອຍ. ເອົາ ໂອ້ ຕັ້ງແຕ່ເຊົ້າເນາະ ແມ່ນເບິດເລີຍ. ເອົາ ໂອເຄ ດຽວເບິດດອນນີ້ແລ້ວກໍດຽວໄປນັ່ງຢູ່ຮົ່ມມັນກ່ອນກໍໄດ້ແປັບໜຶ່ງເນາະ. ໂດຍ. ເຊົາເມື່ອຍກ່ອນ. ເຮັດຫຼາຍຄົນມັນຈັ່ງແລ້ວເນາະ. ໂດຍ. ເຮັດ ເສື້ອເດືອງຊັບ ເສື້ອເດືອງສີຊົມພູບໍ່? ບໍ່ແມ່ນເນາະ ເສື້ອເດືອງ ສະແກມລາຍ ໂອ້ຍ ຈັກຊິເວົ້າແນວໃດເນາະ. ເອົາ ອັນນີ້ຫຍ້າຄາ ປຸກ ເດັດ ເດັດ ສຸດທ້າຍ ກັດແຂ້ວ ໄປ ໂອເຄ ບາດນີ້ ໄດ້ແລ້ວພີ່ນ້ອງເອີຍ. ໄປນັ່ງຢູ່ຮົ່ມພຸ້ນກ່ອນກໍໄດ້. ເຂົ້າມາຮົ່ມພີ້ກ່ອນ. ໂອ້ຍ ຫວຍແມງກິລໍກິນນາຍນີ້ບໍ່ມີເນາະ. ທາງໄອ້ນັ້ນກໍດາວທາງເອີຍ. ມັນນີ້ກໍກຳລັງເລີ່ມຂຶ້ນພີ່ນ້ອງ ງາມຢູ່ເນາະ. ເອົາ ເຂົ້າມາຮົ່ມພີ້ກ່ອນ ນັ່ງຢູ່ຮົ່ມຢູ່ຮອຍນີ້ກ່ອນ. ດາວຊ່ອງ. ໂອເຄ ເອົາ ພີ່ນ້ອງ ນັ່ງເຊົາເມື່ອຍກ່ອນ. ໂດຍ. ໃຊ້ນ້ອງນ້ອຍເລີຍຢູ່ພຸ້ນບໍ່? ໂດຍ ເອົານ້ຳໃຫ້ແດ່. ນີ້ເລີຍ ນ້ຳບໍ່ເຊງເອົາມາໃຫ້ຢູ່ນະ ເອົາແມ ຢູ່ຂ້າງໆເຈົ້າຫັ້ນ. ໂດຍ. ຕອນທີແລກເຂົາວ່າຊິກິນໂລດ ບໍ່ລະ ເຫັນເຈົ້າເມື່ອຍຫຼາຍກວ່າໂລດ ເຈົ້າກິນໄດ້ໂລດ ເປີດກິນໂລດ ເອົາ ເປັນຈັ່ງໃດ ກິນນ້ຳສົ້ມມື້ວານນີ້ມີແຮງຢູ່ບໍ່? ຫຼັງເອື້ອໆເນາະ. ໂດຍ. ໂພດໂພ ກິນກະກິນແຊບເລີຍພີ່ນ້ອງເອີຍ. ເບິ່ງເດີ ກ່ອນ ຮຶບ ໂອ້ ເປັນບັນຍາກາດມື້ນີ້ພີ່ນ້ອງເອີຍເນາະ ບຸກມາສວນ ອັນນ່າ ສວນມັນຂອງທາງແມ່ນ້ອງເອິງ ກະໄດ້ຍິນແຕ່ເວົ້າເນາະ. ໂດຍ. ມື້ນີ້ກະເລີຍມີໂອກາດແວະມາຢ້ຽມຢາມ ກະຖ່າຍທຳໃຫ້ທາງປ້າລຸງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນ. ອັນເຮັດກັບຫຼານຊັ້ນບໍ່ເຈົ້າ ອັນເຈົ້າເວົ້ານະ? ໂດຍ. ເອົາ ຫຼານເຈົ້າໄປໃສ ຄືບໍ່ມາເຮັດນຳຊັ້ນມື້ນີ້? ຫຼານຄາວຽກແດ່. ກໍເລີຍມາເຮັດຄົນດຽວ. ໂດຍ. ໂອ້ ເຮັດວຽກເວລາວ່າງ ວ່າງວຽກກໍໂທໃຫ້ໄປຕັດຫຍ້າ ເວລາບໍ່ໄດ້ວ່າງກໍບໍ່ໄດ້ໂທແບບນີ້. ໂອ້ ຢູ່ຮົ່ມນີ້ເຢັນຄັກໄດ໋ນີ້ເນາະ. ໂດຍ. ອໍ ຄືແບບນີ້ ງ່ວງໂລດແລ້ວບາດນີ້ ຢາກຫາວໂລດເດ້ ຄັນວ່າຢູ່ຮົ່ມນີ້. ເອົາ ກະແລະ ບໍ່ມີຫຍັງຫຼາຍເນາະ ບຸກມາ ໂດຍ ມາເບິ່ງພີ່ນ້ອງເອີຍ. ແຕ່ວ່າຄວາມກວ້າງຄວາມຍາວນີ້ ເຮົາກໍຈັກຊິເບິ່ງໄປແນວໃດເນາະ ຄັນຊິເລາະມັນກໍຕ້ອງຊິ ໂດຍ ຕ້ອງຊິຍ່າງນີ້ຂາລ້າຫຼາຍເຕີບຢູ່ດອກພີ່ນ້ອງເນາະ. ໂດຍ. ມີແຕ່ວ່າ ນັ້ນແຫຼະ ມາຢ້ຽມມາຢາມເບິ່ງສວນມັນກະເພີ່ມເຕີມແດ່ກະເລື່ອງໂຕທີ່ບໍ່ຊຽງບອກມື້ວານນີ້ເນາະ. ໂດຍ. ອັນເລື່ອງທີ່ດິນເນາະ. ໂດຍ. ລອງຖາມເບິ່ງເດີ ບໍ່ລີບເດີ. ໂດຍ. ລອງຫາເບິ່ງເລື້ອຍໆ ຄັນວ່າເປັນໄປໄດ້ກະຢູ່ໃນໂຊນໝ່ອງເຈົ້າຢູ່ພີ້ແຫຼະດີກວ່າເນາະ. ໂດຍ. ໂຊນລົງທາງເຮືອນອັນນ່າ ທາງແຖວທາງອາເຈືອງລົງໄປທາງເຮືອນພຸ້ນນະ ບໍ່ຢາກປານໃດເນາະ. ໂດຍ. ເພາະວ່າດຽວຖ້າວ່າສົມມຸດວ່າໄດ້ຢູ່ກະ ມັນຢູ່ໃກ້ກັນເນາະ ດຽວ ໂດຍ ແຜເກົ່າມັນຊິ ຫຼືວ່າຖ່ານໄຟເກົ່າມັນຊິລຸກນະ ພີ່ນ້ອງ. ໂດຍ. ວ່າຊັ້ນຊິເວົ້າກະຢູ່ໂຊນພີ້ຊະເນາະ ກໍເປັນໄປໄດ້ກະແຖວທາງ ຫ້ວຍ ຄັກແທ້ ກິນນ້ຳ ບໍ່ໄດ້ກິນເລີຍມາ ບໍ່ໄດ້ກິນເລີຍ. ບໍ່ໄດ້ກິນນ້ຳເຫິງ ໂດຍ ກິນນ້ຳອີ່ມເລີຍ. ໂດຍ. ເຄິ່ງຕຸກເລີຍລາວກິນເນາະ. ເຮັດແລ້ວບໍ່ໄດ້ພັກເລີຍ. ເຮັດ ເອົາ ເລີຍ. ກະແລ້ວລອງຫາເບິ່ງເລື້ອຍໆ ແລ້ວຈັ່ງແຈ້ງບອກບໍ່ຊຽງເດີ. ໂດຍ. ແບບວ່າມີໝ່ອງໃດ ພໍເພິ່ນແບ່ງໃຫ້ ພໍຈັກ 20 ຄູນ 20 ບໍ່ ຫຼືວ່າຈັກ 10 ຄູນ 15 ພໍໄດ້ປຸກເຮືອນຫຼັງບໍ່ໃຫຍ່ ກໍພໍໄດ້ຢູ່ກັບລູກເຕົ້າເນາະ. ໂດຍ. ລອງຖາມເບິ່ງເດີ. ໂດຍ. ໃຈເຢັນໆ ແຕ່ວ່າໄດ້ຈັກ 20 ຄູນ 20 ນີ້ກໍບໍ່ແນ່ແຫຼະພີ່ນ້ອງ ສົມມຸດນະ ນ້ອງເຈົ້າກໍໄປຢູ່ນຳກັນກໍໄດ້ເນາະ. ໂດຍ. ປຸກຢູ່ນຳກັນຊະພີ່ນ້ອງເອີຍ. ເອົາ ອັນໃດກໍຈັ່ງວ່າກັນໂຕນີ້ເດີ. ໂດຍ. ລອງຖາມເບິ່ງ. ໂດຍ. ທ່ຽງພຸ້ນຊິເມືອເນາະ. ໂດຍ. ນີ້ກໍ 10 ໂມງ ຊິເຂົ້າ 10 ໂມງແລ້ວລະ. ພໍດີລະຈົບຈາກນີ້ ບໍ່ຊຽງກໍຊິເຂົ້າໄປຫາທາງພະລັກ ແລ້ວກໍຫາທາງພະລັກແລ້ວກໍຊິໄປກິນເຂົ້າ ກິນເຂົ້າແລ້ວກໍຈັ່ງໄປຕິດຕາມວຽກທາງເຂດນ້ອງຄຳບີ ບາດນີ້ພີ່ນ້ອງຕິດຕາມເບິ່ງນຳກັນຕອນນັ້ນ. ກະອັນນ່າ ບາງເທື່ອບາງທີນີ້ທາງແມ່ນ້ອງເອິງນີ້ ຢາກໃຫ້ທາງພີ່ນ້ອງບາງເທື່ອນີ້ກໍເຂົ້າໃຈລາວນຳໄດ້ພີ່ນ້ອງ ເພາະວ່າລາວເວົ້າພາສາລາວນີ້ບໍ່ຄ່ອຍຄ່ອງ. ໂດຍ. ແລ້ວກໍບໍ່ເຂົ້າໃຈໃນຄຳສັບນະພີ່ນ້ອງເອີຍ ບໍ່ເຂົ້າໃຈໃນຄຳສັບ ບາງເທື່ອບາງທີນີ້ເວົ້າກັບໜ້າກັບດັງ ກໍເລີຍຢ້ານພີ່ນ້ອງເຂົ້າໃຈຜິດນະ ບາງເທື່ອກໍມີແຕ່ວ່າຢ້ານວ່າລາວນັ້ນເວົ້າຕົວະເວົ້າໂກຫົກນະ ບາງເທື່ອກໍບໍ່ແມ່ນໄດ໋ພີ່ນ້ອງ ເພາະວ່າລາວນີ້ເຂົ້າໃຈຄຳພາສາລາວຄືຊຸມເຮົານີ້ມັນຍາກໆ ພີ່ນ້ອງ. ເພາະສະນັ້ນກະລອງສັງເກດເບິ່ງເອົາແຕ່ລະຄລິບນີ້ ມາແຕ່ລະຄລິບນີ້ ຕິດຕາມມາບາງຄລິບນີ້ ລາວກໍເວົ້າລາວແທບຈະບໍ່ຄ່ອຍເຂົ້າໃຈ ແລ້ວກະຄັນຊິເວົ້າກໍເວົ້າລາວຍັງບໍ່ເຂົ້າໃຈແດ່. ໂດຍ. ແຖມຍັງອັນຄຳສັບແບບວ່າ ອີຫຍັງເກາະ ພີ່ນ້ອງ ເວລາເຮົາຖາມນັ້ນຖາມນີ້ ລາວຍັງງົງຢູ່ນະພີ່ນ້ອງ. ສ່ວນຫຼາຍນີ້ຈະຍາກຄຳສັບທີ່ເວລາເຮົາເວົ້າຕົງປະເດັນຫັ້ນນະ ກໍເລີຍບາງຄົນບາງພີ່ນ້ອງກໍ ເພິ່ນກໍຄິດວ່າລາວນັ້ນຕົວະ ຫຼືວ່າໂກຫົກນະພີ່ນ້ອງເນາະ. ກະ ແລ້ວກະເບິ່ງນຳກັນໄປຍາວໆເນາະ. ໂດຍ. ສູ້ໆນຳກັນເນາະ. ລ້ຽງລູກສີ່ຄົນ ມື້ນີ້ກໍມາຖາງຫຍ້າຖາງສວນມັນ ດີແຕ່ວ່າບໍ່ແດດປານໃດເນາະ. ເອົາ ກິນເບິດເລີຍໂລດນ້ຳນະ ເຈົ້າເຮັດວຽກຊີ້ ເຈົ້າກິນນ້ຳຫຼາຍໆນະ ມັນກໍມີແຮງ. ເວົ້າແລ້ວກະເມື່ອຍຄືກັນຢູ່ເດ້ ທາງບໍ່ຊຽງກັບພີ່ນ້ອງ ກິນນ້ຳກໍຫຼາຍຢູ່ ແຕ່ວ່າເມື່ອຍ ຮູ້ສຶກວ່າອ່ອນເພຍ ແຕ່ວ່າຊິໄດ້ໄປໃສ່ນ້ຳເກືອບໍ່ຈັກ ໃສ່ນ້ຳເກືອ ໃສ່ນ້ຳສະໂລມບໍ່ຈັກພີ່ນ້ອງ ຈັກຖົງໜຶ່ງ ຈັກວ່າມີແຮງບໍ່ຈັກ. ກໍມາເມື່ອວານນີ້ ຂັບລົດມາແຕ່ບ້ານລະ ມາແລ້ວກໍລຸຍວຽກເລີຍ ນອນເກືອບປະມານ 9 ໂມງປາຍພີ່ນ້ອງ ຫຼືວ່າ 3 ທຸ່ມ ເມື່ອຍແຮງ ກໍຊອດເມືອ ລຸກມາ 6 ໂມງເຊົ້າ ມື້ເຊົ້ານີ້ ກໍຍິງຍາວໄປທາງຫານ້ອງປັອບນຳແດ່ເນາະ. ໂດຍ. ເຈົ້າບໍ່ໄດ້ເມືອບໍ່ ອີກຈັກໜ້ອຍບໍ່? ໂດຍ. ລຸຍວຽກຈັກໜ້ອຍເນາະ. ໂດຍ. ໂອເຄ ໂອເຄຊະ ເອົາ ມີແຕ່ວ່າຕາມນັ້ນແລ້ວຊະເດີ. ໂດຍ. ບໍ່ຊຽງມີຂອງຈະມາມອບໃຫ້ຢູ່ພີ່ນ້ອງເນາະ ອາດຈະເປັນປະມານຊ່ວງຕອນແລງຊັ້ນກໍເດີ. ໂດຍ. ດຽວມາມອບໃຫ້ລາວພີ່ນ້ອງ ດຽວດຸນຊົມເບິ່ງນຳກັນເນາະ ເພາະວ່າເຮົາໄດ້ຊື້ໄວ້ແລ້ວພີ່ນ້ອງ ແຕ່ວ່າກະດຽວດຸນຊົມເບິ່ງນຳກັນວ່າຊິແມ່ນຫຍັງ. ເນາະ ພຸ້ນລະ ລົດບໍ່ຊຽງກະໂຄ້ງໄປທາງນີ້ບໍ່ໄດ້ເນາະ. ໂດຍ ບໍ່ໄດ້ ມີແຕ່ກັບທາງເກົ່າ. ໂດຍ. ໂອ້ຍ ເມື່ອຍແລ້ວສະບາຍ. ນີ້ແຫຼະເຮົາເມື່ອຍເດ້. ໂອ້ ໂຄ້ງທາງນີ້ກໍບໍ່ແຮງເດ້ເນາະ. ເມື່ອແກະກະຖືພື້ນອີກ ບໍ່ມີພື້ນນະ. ໂດຍ ໂດຍ. ຍັງເອົາພື້ນ. ມື້ນີ້ບໍ່ໄດ້ຫາໜໍ່ໄມ້ບໍ່ມື້ນີ້? ບໍ່. ເສຍຫຍ້ານີ້ກໍພໍແຫຼະເນາະ. ໂດຍ. ເວລາພັກ ເສຍຫຍ້າກໍໄປຫາໜໍ່ໄມ້ໄປຂາຍແບບນີ້ນະ. ເອົາ ຫາຢູ່ຫາກິນກໍຄ່ອຍນີ້ເນາະ ເພາະວ່າໃນຢູ່ໃນກິນກໍມີມາມອບໃຫ້ຢູ່ມື້ວານນີ້ເນາະ. ໂດຍ. ກິນເຂົ້າຫຼາຍໆ ຊິໄດ້ຕຸ້ຍໄດ້ພີ ຊິບໍ່ໄດ້ຈ່ອຍໄດ້ແຫ້ງໄດ້ເຖົ້າເນາະ. ເອົາຊະພີ່ນ້ອງເນາະ ມີແຕ່ວ່າດຽວໜ້າຈະເປັນຊ່ວງແລງໆເນາະ. ໂດຍ. ດຽວບໍ່ຊຽງຊິຢ້ຽມຢາມຢູ່ເຮືອນກະຕູບລາວອີກຄືເກົ່າ. ດຽວຕອນນີ້ເຮົາຊິໄດ້ໄປວຽກຕໍ່ອີກກ່ອນເນາະ. ມື້ນີ້ກໍຊິໄດ້ເດີນທາງກັບໂຄ້ງໄປພຸ້ນລະບາດນີ້ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຫັ້ນແຫຼະ ບໍ່ຊຽງ ໂດຍ ກັບກ່ອນເດີ. ໂດຍ. ເອົາ ສູ້ໆເນາະ. ໂດຍ. ໂອ້ຍ ສະບາຍດີ. ເອົາ ພີ່ນ້ອງເດີເນາະ ລາພີ່ລານ້ອງໄປນຳກັນເບິດສູ່ຄູ່ສູ່ຄົນນີ້ແຫຼະພີ່ນ້ອງ. ແລ້ວກໍຊິໄດ້ຍ່າງກັບທາງນ້ອງນ້ອຍເພິ່ນກັບເມືອ ແລະ ບາດນີ້ເນາະ ທາງອັນລູກຊາຍຂອງທາງແມ່ນ້ອງເອິງ ລູກຊາຍກົກລາວ. ໂດຍ. ເນາະ ທາງນ້ອງຫຍັງເກາະ? ທ້າວທອງ. ທອງມີເນາະ. ໂດຍ ທ້າວທອງ. ທອງມີບໍ່? ເທິງ. ນ້ອງເທິງບໍ່? ໂດຍ. ເທິງເນາະ. ໂດຍ. ຊິເວົ້າກະໂອເຄເນາະ ພີ່ນ້ອງເອີຍ ໄປເນາະ. ບາຍບາຍພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເດີພີ່ນ້ອງເດີເນາະ. ຕິດຕາມເຄສຂອງທາງນ້ອງຄຳດີຕໍ່ເນາະ.